ເປົ້າໝາຍຈຸດປະສົງທີ່ເຂົາເຈົ້າອອກກໍຄືໄປສາກໂທລະສັບ ໄປສາກໂຄມ ໄປສາກອີ່ຫຍັງຕ່າງໆ ປະມານນີ້ແຫຼະທຸກຄົນ. ແລະຕາມເຮົາໄດ້ຂໍ້ມູນຈາກຜູ້ເຈົ້າຂອງເຮືອນວ່າ ກ່ອນທີ່ເຂົາເຈົ້າຈະໄດ້ເຮືອນຫຼັງໃຫຍ່ແບບນີ້ ຢາກກິນບໍ່? ອິງຈ້າເລີຍ ຈ້າ ອິງຈ້າ ແຕ່ໄມ້ບົນປະອັນກໍໄດ້ບົນຕາດຸງປືດດຶນເນາະບໍ່? ໂປະ ໂປະຕະຣຶບເລີຍ ເອົາ. ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວເຕີມຄົນດອຍທຸກຄົນ. ສຳລັບ EP ນີ້ ຕອນນີ້ບ່າວເຕີມພ້ອມດ້ວຍທີມງານ ຢາກໄປທີ່ໝູ່ບ້ານລຶກລັບ ກໍຄືບ້ານອາແມອາມົນທຸກຄົນ ທີ່ນ້ອຍຄົນຮູ້ຈັກນະ. ຕອນນີ້ມາກັບບ່າວໂນດພາເລາະກັບ ຜ.ອ. ສີຫອມ ຫຼືເຮົາມັກຈະເອີ້ນວ່າອ້າຍ ຫຼືວ່າມາກັບບ່າວຄຸຍ ຄົນມັກເລາະນະ. ນີ້ບັນຍາກາດຕອນນີ້ເຮົາຢູ່ທີ່ໄຮ່ຂອງຊາວບ້ານທຸກຄົນນະ ໄຮ່ຫາເຫັດປີນີ້ແຫຼະທຸກຄົນ. ນີ້ເຂົາເຈົ້າສີດຢາໝົດນະ ຢູ່ເຂດນີ້ເຂົາເຈົ້າມັກຈະໃສ່ຢາເດ້ ຢາຂ້າທຸກຄົນ. ເຮົາສາມາດເບິ່ງເຫັນມຸມສູງ ວິວທີ່ສວຍງາມ ທຳມະຊາດນະ ທີ່ຂຽວສົດງົດງາມ ເພາະວ່າຫາກະ ສອງມື້ນີ້ແຫຼະທຸກຄົນ ແດດ ຫຼືວ່າເຊົ້າຝົນຕົກ ກະບໍ່ແມ່ນວ່າແດດອີ່ຫຼີນະ ພໍດີເໝາະກັບການເດີນທາງ ເໝາະກັບການອັບເດດຄລິບ. ເຮົາແນມໄປພຸ້ນກໍເຮົາຈະເຫັນເປັນວິວທີ່ສວຍງາມ ຟາກນັ້ນຈະເປັນຫວຽດນາມໄດ໋ ນີ້. ເຮົາກະມາແຕ່ພຸ້ນທຸກຄົນ ນີ້ ພາກນັ້ນຈະເປັນບ້ານເຮົານະ ແລະຕອນນີ້ເຮົາກະຢາກຈະໄປຢູ່ພຸ້ນນະ ພຸ້ນ ຢູ່ໝູ່ບ້ານຂຸນເຂົາ ທີ່ອາໄສຢູ່ກາງຫຸບເຂົາທຸກຄົນ ໜ້າຈະປະມານສາມໝູ່ບ້ານ ແຕ່ວ່າເຂົາເຈົ້າອາໄສເປັນກຸ່ມເປັນໂຊນຫັ້ນທຸກຄົນນະ. ນີ້ ອັນນີ້ຈະເປັນພູຕາຣຽງນະ ຊື່ເຂົາເອີ້ນວ່າຊື່ພູຕາຣຽງ. ມີຫຼາຍໝູ່ບ້ານທີ່ເຂົາເຈົ້າເປັນເຈົ້າຂອງ ຈະເປັນບ້ານປະລາ ບ້ານອາໄມ ບ້ານກິລີນ້ອຍ ບ້ານອຳມົນ ເຈົ້າຂອງພູອັນນີ້ໄດ໋ ເຂົາເຈົ້າແບ່ງເປັນເຂດ ເຂດຂອງໃຜມັນຫັ້ນນະ ແລະເຂດໃຜເຂດມັນເຂົາເຈົ້າກໍຈະບູຊາເດ້ທຸກຄົນ. ອັນນີ້ຈະເປັນພູອາບອຍນະ ເຈົ້າຂອງກໍມີຫຼາຍໝູ່ບ້ານຄືກັນນະ. ນີ້ ໂອເຄທຸກຄົນ ດຽວນີ້ບັນຍາກາດເປັນແນວໃດ ໄປຕິດຕາມເບິ່ງ ໄປຕິດຕາມຊົມນຳກັນກັບທີມງານຂອງພວກເຮົາ. ໂອເຄ ມີແຕ່ຢ່າລືມກົດໄລ ກົດແຊ ກົດຕິດຕາມເດີ ໄປທຸກຄົນ. ໂອ້ ໄປສັກໄໝ? ໄປບັນຕຶບ. ໂອ້ ໂອ້ ເອົາມາ ເອົາມາ ກຸຍຕາກະສັກເກ. ເອົາມາ. ເພິ່ນມາແຕ່ບ້ານໃດນີ້? ບ້ານອາໄມອາມົນນີ້. ໂອ້ ມາແຕ່ບ້ານອາໄມອາມົນ. ຍ່າງເຂົ້າໄປເນາະ ຍ່າງເຂົ້າໄປ. ອັນນີ້ຊາວບ້ານອອກແຕ່ບ້ານອາໄມອາມົນທຸກຄົນ ເຂົາເຈົ້າອອກໄປທີ່ໝູ່ບ້ານຕຶບເໜືອນະ. ເປົ້າໝາຍຈຸດປະສົງທີ່ເຂົາເຈົ້າອອກກໍຄືໄປສາກໂທລະສັບ ໄປສາກໂຄມ ໄປສາກອີ່ຫຍັງຕ່າງໆ ປະມານນີ້ແຫຼະທຸກຄົນ ເພາະວ່າໃນບ້ານເຂົາເຈົ້າຫັ້ນບໍ່ມີໄຟຟ້າ ມີແຕ່ສາຍຫັ້ນນະ. ຕອນນີ້ທີມງານຂອງພວກເຮົາກະຮອດ ບ້ານອາໄມທຸກຄົນ ແຕ່ຈະເປັນຄອບຄົວທີ່ເຂົາເຈົ້າຈະອາໄສຢູ່ແຄມທາງນະ ບໍ່ແມ່ນວ່າຄອບຄົວຂ້າມເຊ ແລະ ເປັນຖຽງຂອງເຂົາເຈົ້າດ້ວຍນະທຸກຄົນ. ໄລຍະໃນການເດີນທາງກະປະມານ 3 ກິໂລທຸກຄົນ ນັບແຕ່ແຄມທາງຍ່າງ 3 ຫຼື 4 ກິໂລປະມານນີ້ ຮອດນີ້ນະທຸກຄົນ. ແລະ ໄລຍະໃນການເດີນທາງກະເສັ້ນທາງກະມັນຍາກຫຼາຍນະ ຖ້າວ່າຝົນຕົກນີ້ ໂອ້ ຍາກແທ້ທຸກຄົນ. ນີ້ ອັນນີ້ຈະເປັນເຮືອນໃນຊົນນະບົດໃດ໋ ເປັນເຮືອນຫຼັງໃຫຍ່ ແລະ ເປັນເຮືອນກໍ່ປູນຊີເມັນອີກດ້ວຍນະທຸກຄົນ. ແທ້ຈິງກະຍາກເຂົາໄດ້ເຫັນແບບນີ້ທຸກຄົນ. ນີ້ຈະເປັນເຮືອນຫຼັງໃໝ່ ອັນນີ້ຈະເປັນເຮືອນຫຼັງເກົ່ານະ ຫາກະສ້າງໃໝ່ໆ. ນີ້ ກ່ອນທີ່ເຂົາເຈົ້າຈະໄດ້ແບບນີ້ຫັ້ນນະທຸກຄົນ ເຂົາເຈົ້າລົງທຶນຫຼາຍສິ່ງຫຼາຍຢ່າງ. ນີ້ກໍຄືດິນບລັອກນີ້ເຂົາເຈົ້າບໍ່ໄດ້ຊື້ໃດ໋ ເຂົາເຈົ້າຕີເອງ ເພາະວ່າເຂົາເຈົ້າມີສາຍຢູ່ແຄມເຊ. ແຕ່ວ່າສິ່ງທີ່ເຂົາເຈົ້າຊື້ກໍຄືປູນ ອັນນີ້ຊາຍ ຫຼືວ່າແຮ່ກັນນີ້ເຂົາເຈົ້າບໍ່ເສຍເງິນນະ. ໂອ້ ເປັນເຮືອນຫຼັງໃຫຍ່. ນີ້ທີມງານຂອງເຮົາຫາກະມາຮອດ ໄປຂີ່ລົດຈັກໄປນຳເບິ່ງ ຕັ້ງຢູ່ກາງປ່າທຸກຄົນ ເຮືອນອັນນີ້ນະ. ນີ້ ອັນນີ້ຈະເປັນພູ ແຕ່ຍັງບໍ່ທັນສຳເລັດ. ໂອ້ ຟາກນີ້ຈະເປັນໄຮ່ສວນທີ່ເຂົາເຈົ້າຜະລິດຜົນປູກຫຍັງຕ່າງໆນະ. ເພາະວ່າຢູ່ນີ້ຈະເປັນໜຶ່ງຫຼັງຄາເຮືອນ. ໂອ້ ນ້ຳນີ້ສະດວກສະບາຍທຸກຄົນ ນີ້ໄຫຼຕະຫຼອດ 24 ຊົ່ວໂມງເລີຍເດ້. ໂອ້ ອັນນີ້ຈະເປັນເຂົາເອົານ້ຳແຕ່ພູເດ້ ນ້ຳຫ້ວຍທຸກຄົນ. ນີ້ ໂອ້ ຖ້າວ່າສະດວກເຮັດນານີ້ກໍຄືນ້ຳນີ້ມັນບໍ່ຂາດເລີຍເດ້. ນີ້ບາງຈຸດນີ້ຈົນອຶດນ້ຳທຸກຄົນ ແຕ່ວ່ານີ້ ນ້ຳນີ້ຄັກຂະໜາດໃສເລີຍທຸກຄົນ ຈະເປັນສີເຫຼືອງໆນະ. ໂອ້ ແຕ່ວ່າເສຍດາຍເຂົາເຈົ້າເຮັດນາບໍ່ໄດ້. ໂອ້ ອຳນວຍຄວາມສະດວກເລີຍ ບໍ່ໄດ້ເສຍເງິນ ບໍ່ຄືໃນເມືອງໃດ ປ່ອຍປະແບບນີ້. ໂອ້ ພໍໄດ້ເກັບ ພໍໄດ້ໄລ່ເງິນນະ. ແຕ່ວ່າເຂດນີ້ຫັ້ນ ເລື່ອງເງິນນີ້ ເລື່ອງນ້ຳນີ້ບໍ່ເສຍເງິນນະ. ນີ້ ຊິໃຫ້ຂະໜົມ ແຕ່ວ່າງ່າຍຮະ. ເອົາ ຢາກກິນບໍ່? ອິນຈາເລີຍ ຈ້າ ອິນຈາ. ໂອເຄ ເດັກນ້ອຍນີ້ເຂົາມັກອີ່ຫຼີໄດ໋ຂະໜົມທຸກຄົນ. ໂອ້ ໂອເຄ ຈະເປັນຈຸດທີ່ເຂົາເຈົ້າວາງພື້ນນະ ວາງພື້ນສະດວກສະບາຍໃນການເຮັດອາຫານການກິນ. ອັນນີ້ຈະເປັນສ່ວນຫຼາຍຢູ່ໃນເຂດນີ້ເຂົາມັກຈະເຮັດຟືນນະ ຟືນກໍເປັນຖືຟືນສັ້ນໆ ທ່ອນນະ ແມັດໜຶ່ງ ຫຼືວ່າ 800 ປະມານນີ້ແຫຼະທຸກຄົນນະ. ເຂົາເຈົ້າບໍ່ເຮັດຖ່ານໃດ໋. ນີ້ ພາກນັ້ນຈະເປັນຜີປ່າຊ້າໝົດນະທຸກຄົນ. ຍາມກາງຄ່ຳກາງຄືນນີ້ອາດຈະຫຼອນແດ່ນະ. ບັນຊວນ ບັນຊວນ. ໂອ້ ມາຕາງໄອເກ ຕາງລາເຈົ້າ. ຄຳທັກທາຍພາສາກະໂດກັບພາສາກະໄນມັນຄ້າຍໆທຸກຄົນ. ພາສາກະໂດນີ້ເອີ້ນວ່າບັນຊວນ ບັນຊວນ. ກະໄນນີ້ເອີ້ນວ່າບັນຊວນເນາະ. ອັນນີ້ກໍເປັນພາສາປຣູບັງກອງ. ປາລະຫາ ປາລະຫາເຈົ້າ ເຈົ້າແປລຳຫອຍເກ ລ້ຽງຫຼານເນາະ. ໂອ້ ງາມອີ່ຫຼີເນາະ ເຮືອນເນາະ. ເອົາ ເລືອກດຸງໃໝ່. ລິມາ ລິມາຕະດຸງເນາະ ແຊະ ແຊະຢາກໃສ່ເດີ. ນີ້ຕະນີ້ມັນກໍໃຊ່ອັນນີ້ກໍມາ ອັນນັ້ນ 8 ອາທິດ ອັນນັ້ນ. ປະມານ 3 ອາທິດເຂົາເຮັດນະ. ໂອ້ ໄວອີ່ຫຼີນະ. ມູນຄ່າ ອາລິມາ ມູນຄ່າຕະດຸງເນາະ. ໂອ້ຍ ມູນຄ່າເນາະ ແມ່ອາງາ ອາງາຊົງຕຸປັດເລີຍ ແມ່ອາງາມກຸລຳຕຽວເຕະຫັ້ນ. ໂອ້ ປະມານ 100 ລ້ານ. ໂອ້ ເຮັດເອງບໍ່ ຫຼືວ່າຈ້າງຄົນອື່ນເຮັດ? ຕະບອມມາລະໄງ ຈ້າງງ່າຍ? ແມ່ຈ້າງງ່າຍເຮີ ຕະບອມເຮີ ແມ່ອະນຸຕົງປວງເຕະລະໂມເນື້ອ ຈ້າງງ່າຍ. ໂອ້ ປວງອັນຍາຕິນໍ ມາກະຕັງໂດລະໂມເນື້ອ. ສະແດງວ່າຈ້າງຄົນອື່ນນຳ ແລະ ເຮັດເອງນຳຫັ້ນນະ. ສິ່ງໃດທີ່ເຂົາເຈົ້າເຮັດໄດ້ກະເຂົາເຈົ້າເຮັດເອງ ສິ່ງໃດທີ່ເຂົາເຈົ້າເຮັດບໍ່ໄດ້ກະເຂົາເຈົ້າຈ້າງຄົນອື່ນ. ແມ່ນເນາະ ປວງຕິລະ ມັນຈິດລະໂຊງ ມັນຈິດລະບາດຈິດ ປວງຍາດ. យើងទៅណោះ ເອົາ ຊິໃຫ້ເຂົ້າໜົມໃຫ້ແກ່ເດັກນ້ອຍກ່ອນ. ຈ້າ ໃຈເອີຍ ຢູ່ນະແອມ. ໄດ້ເງິນມາແຕ່ໃສ ຄືວ່າໄດ້ສ້າງ តាំງដល់ឡាមក មួយជាតិ ថ្ងៃឆេតដល់មួយជាតិ ລິມາ ແຕ່ມາບົນប្រាក់ອັນກໍໄດ້ບົນຕະດຸງປືດລືນເນາະບໍ່? ប្រាក់ແຕ່ມາບົນ ຄືប្រាក់ຢູ່ດູແທ້ ຢູ່ຊົ່ວເມ ອັນນັ້ນຕົງຢູ່ໃຕ້ອາຕັງຢູ່ ຈຶມໃຕ້ອາຕັງ ຈຶມຕະກະແລ້ວແຮງຢູ່ ດູແທ້ຕົວຢວນ. ມາຕະຣອຍ ຕະຣອຍນີ້ ເຊ ເຊ ກຸມາເດີ ຕະຣອຍນະ ບົນດູກະລິນດາ. ໂອ້ຍ ຈຳເຊກຸມາໄກເອີຍ ບົນລີສົ່ງຕະປັດກຸມາ. គេມີຕິງອັນແຕ່ໃຫ້ງົງຂອງគេມາໄຂ່ແປກຸມາເອີ. ກໍໜ້າຈະປະມານ 5 ປີເນາະ ປະມານ 5 ປີ. ນີ້ທຸກຄົນ ອັນນີ້ກໍຄືເຮົາໄດ້ຂໍ້ມູນຈາກເຈົ້າຂອງເຮືອນນີ້ນະທຸກຄົນ ເພາະວ່າເຮົາກໍສົງໄສນະ ປ້າໂທ້ ເມື່ອເຮົາເຂົ້າໄປຫັ້ນນະ ເຮົາໄດ້ເຫັນເຮືອນຫຼັງໃຫຍ່ເປັນເຮືອນກໍ່ນີ້ນະທຸກຄົນ ຍາກເດ້ ເສັ້ນທາງກໍຍາກແດ່ ແລະ ຊົນນະບົດແດ່ຫັ້ນນະ ແລະ ຫ່າງຈາກຕົວເມືອງແດ່ຫັ້ນນະ ແຕ່ວ່າໄດ້ເຮືອນກໍ່ແບບນີ້ຫັ້ນນະ ເປັນເຮືອນຫຼັງໃຫຍ່ຫັ້ນນະ ແລ້ວເຮົາກໍຖາມວ່າເພິ່ນໄດ້ເງິນມາແຕ່ໃສທີ່ພາເພິ່ນໄດ້ສ້າງເຮືອນນີ້ນະທຸກຄົນ. ການໜຶ່ງວ່າເປັນເຮືອນ ກ່ອນທີ່ເຂົາເຈົ້າຈະໄດ້ເຮືອນຫຼັງແບບນີ້ ແບບຫຼັງໃຫຍ່ແບບນີ້ຫັ້ນນະ ມັນບໍ່ງ່າຍ ເຂົາເຈົ້າທ້ອນໂຮມຊັບສິນ ເງິນຄຳກໍປະມານຫຼາຍປີ ເພິ່ນວ່າກໍປະມານ 5 ປີທຸກຄົນ ເຂົາເຈົ້າທ້ອນໂຮມເງິນຫັ້ນນະທຸກຄົນ ກໍຄືເງິນຈາກຊື້ ຂາຍແຄມບໍ່ ຫຼືວ່າຂາຍສິນຄ້າຫຍັງຕ່າງໆ ແລະ ບາງສ່ວນກະເງິນຈາກເຂົາເຈົ້າທຳງານທີ່ຫວຽດນາມນະທຸກຄົນ ເພາະວ່າຢູ່ເຂດນີ້ເຂົາເຈົ້າມັກຈະໄປທຳງານທີ່ຫວຽດນາມເດ້ ເພື່ອຈະໄດ້ເງິນນະທຸກຄົນ ກະໄປທຳງານຢູ່ທີ່ຫວຽດນາມນີ້ ເຂົາເຈົ້າກະເກັບເງິນຕົວນັ້ນກະຊື້ກິນເຂົ້າແດ່ ແລະ ເພື່ອສ້າງເຮືອນແດ່ນະ ອັນນີ້ກະຄືກ່ອນທີ່ຈະໄດ້ເຮືອນຫຼັງໃຫຍ່ແບບນີ້ນະທຸກຄົນ. ໂອ້ ມັນສ່ວນ ເອົາ ກໍຢອດແກ້ວໜ້ອຍນັ້ນ ຈັກແກ້ວເລີຍ ຊິກິນເຂົ້າໜົມບໍ່? ຊິໃຫ້ເຂົ້າໜົມກ່ອນ ເດັກນ້ອຍ ນີ້ໆໆ ອາແມ່ນ ອາແມ່ນ ອາແມ່ນລະ ໂອເຄ ກິນເຂົ້າໜົມ ນີ້ ກິນເຂົ້າໜົມກ່ອນ ນີ້ ແຕ່ມາຢາໂຈ ໂຈຕະສັກ ໂຈຕະສັກ ໂອ້ ໂປະ ໂປະຕະຣຶບເລີຍ ນີ້ ເອົາ ອັນນີ້ຕະໝົດບໍ່ລູກສາວ? ຕະໝົດ ຕະໝົດອະ ແລ້ວເຂົາເຈົ້າກັບແຕ່ໄຮ່ທຸກຄົນ ເຂົາເຈົ້າໄປແຕ່ເຊົ້າ ແຕ່ເຊົ້າແລ້ວ ທ່ຽງນີ້ເຂົາເຈົ້າກັບໄດ໋ ກັບພັກຜ່ອນ ກັບກິນເຂົ້າຫັ້ນນະ. ນີ້ ອັນນີ້ຈະເປັນວິຖີຊີວິດຊາວບ້ານໃນເຂດນີ້ໄດ໋ ກ່ອນທີ່ຈະໄດ້ກິນເລັກໆນ້ອຍໆ ມັນບໍ່ງ່າຍນະ. ຊາວບ້ານເຂົາເຈົ້າໃຈດີດີ ໃຈດີບໍ່? ຂອງຝາກຈາກຊາວບ້ານ ຫຼືວ່າ ເຫັນ ໝາກນັດຊາວບ້ານເນາະນີ້ເນາະ. ແມ່ນ ເຫັນເຮົາມາຖ່າຍທຳແຫຼະ ໂອ້ ເຂົາເຈົ້າກໍມາເອົາໝາກນັດໃຫ້ເຮົາກິນ. ແຕ່ຫຼັກເຂົ້າຊົນນະບົດກໍປະມານນີ້ແຫຼະທຸກຄົນ ບາງຄົນນີ້ເວົ້າມ່ວນ ເວົ້ານົວຫົວມ່ວນນະ ຈົນວ່າມີຂອງຝາກຂອງຕ້ອນເຂົາເຈົ້າມາໃຫ້ນະທຸກຄົນ. ນີ້ກໍຄືນີ້ແຫຼະທຸກຄົນ ເຂົາເຈົ້າຫາກໍເກັບແຕ່ໄຮ່ພຸ້ນແຫຼະ. ເບົາຄຸຍຈັດການເລີຍ ປາດດີໆແມ່ ຕາຂອງມັນໃຫ້ມັນສະອຽດສະອອດນະແນ່. ເອົ້າ ເອົ້າ ຮຽບຮ້ອຍ ບາດນີ້ໄດ ໋. ຍາມເຊົ້ານີ້ເຮົາຈະໄດ້ເຫັນຊາວບ້ານເຂົາເຈົ້າກັບແຕ່ໄຮ່ ຫຼືວ່າໄປໄຮ່ໄປສວນນະ. ບາງຄົນເຂົາເຈົ້າໄປໄຮ່ນີ້ ເຂົາເຈົ້າໄປແຕ່ເຊົ້າ ແລະ ທ່ຽງເຂົາເຈົ້າກັບໄປກິນເຂົ້າ ແລະ ພັກຜ່ອນ. ບາງຄົນກະເຂົາເຈົ້າກະກັບອີກຕອນບ່າຍ ຫຼືວ່າເຂົາເຈົ້າບໍ່ກັບກໍມີຫັ້ນນະທຸກຄົນນະ. ເພາະວ່າຊ່ວງນີ້ເປັນ ຢູ່ເຂດນີ້ເຂົາເຈົ້າເຮັດວຽກບໍ່ໄດ້ພັກຜ່ອນທຸກຄົນ ເຮັດຕະຫຼອດເລີຍ. ແລ້ວເກັບກ່ຽວກໍເຮັດຕໍ່ ແລ້ວເກັບກ່ຽວກໍເຮັດຕໍ່ນະ ແລ້ວເກັບກ່ຽວກໍທາງໄຮ່ທາງສວນປະມານນີ້ທຸກຄົນ ບໍ່ໄດ້ເຮັດ ບໍ່ໄດ້ພັກຜ່ອນເລີຍເດ້ ບໍ່ຄືເຮັດນາທຸກຄົນນະ. ແລະ ດຽວນີ້ເຮົາກໍຢາກເຂົ້າໄປໝູ່ບ້ານທີ່ພາກເຊບາງຝັ່ງນັ້ນທຸກຄົນ ເຮົາກໍຕ້ອງຂ້າມແພນະ ຫຼືວ່າຂົວແບບດັ້ງເດີມທີ່ເຂົາເຈົ້າເຮັດນະ ແລະ ເຮົາກໍຢາກຂຶ້ນໄປຕາມສາຍທາງນີ້ນະ. ກະສຳລັບ EP ນີ້ເປັນຄລິບໃນການເດີນທາງ ແລະ ຄລິບທີ່ເຮົາອັບເດດບັນຍາກາດໃນເຮືອນຫຼັງນ້ອຍໆນະທຸກຄົນ ທີ່ຕັ້ງໃນກາງປ່າ. ກໍບໍ່ແມ່ນວ່ານ້ອຍ ເປັນເຮືອນຫຼັງໃຫຍ່ ມີສາມຄອບຄົວທີ່ເຂົາເຈົ້າອາໄສຢູ່ ແລະ ມີຫຼັງໜຶ່ງຈະເປັນຫຼັງໃຫຍ່ ແລະ ຕາມເຮົາໄດ້ຂໍ້ມູນຈາກຜູ້ເຈົ້າຂອງເຮືອນວ່າ ກ່ອນທີ່ເຂົາເຈົ້າຈະໄດ້ເຮືອນຫຼັງໃຫຍ່ແບບນີ້ ເຂົາເຈົ້າທ້ອນໂຮມເງິນ ຊັບສິນອີ່ຫຍັງຕ່າງໆ ປະມານ 5 ປີ ເຖິງຈະໄດ້ເດ້. ກະຍັງບໍ່ທັນສຳເລັດ 100% ດຽວນີ້ຍັງໄປທຳງານຢູ່ຫວຽດນາມຢູ່. ເງິນທີ່ເຂົາເຈົ້າໄດ້ມາກໍຄືເງິນຂາຍແຄມ ເງິນຂາຍຢາງບົງ ເງິນຂາຍສິນຄ້າຫຍັງຕ່າງໆ ທີ່ເຂົາເຈົ້າສາມາດຂາຍໄດ້ ຍົກເວັ້ນໂຕທີ່ຜິດກົດໝາຍ ແລະ ເງິນທີ່ເຂົາເຈົ້າໄດ້ມາຈາກການທຳງານທີ່ປະເທດຫວຽດນາມນະທຸກຄົນ. ເພາະວ່າຢູ່ເຂດນີ້ ເຂົາເຈົ້າຫາເງິນນີ້ ສ່ວນຫຼາຍເຂົາເຈົ້າໄປທຳງານທີ່ຫວຽດນາມທຸກຄົນ. ໄປທຳງານໄດ໋ ກະຄ່າແຮງງານກະດີດີທຸກຄົນ. ບາງຄົນກະໄປທຳງານທີ່ອັດຕະປືນະ. ໂອເຄທຸກຄົນ ສຳລັບ EP ນີ້ກະ ບ່າວເຕີມກະຫວັງວ່າບ່າວເຕີມໄດ້ແບ່ງປັນຄວາມສຸກ ແລະ ບັນຍາກາດທີ່ສວຍງາມໃນການເດີນທາງ ຫຼືວ່າໝູ່ບ້ານເລັກຫຼັງນ້ອຍນີ້ ໃຫ້ແກ່ພໍ່ແມ່ພີ່ນ້ອງໄດ້ຊົມໄດ້ເບິ່ງນະ. ກະສຳລັບຄລິບນີ້ກະບ່າວເຕີມຢາກຈະລາພີ່ນ້ອງໄປກ່ອນ ມີແຕ່ໄວ້ເຈີ EP ຕໍ່ໄປນະທຸກຄົນ ຫຼືວ່າຕອນຕໍ່ໄປ. ມີແຕ່ວ່າຢ່າລືມກົດໄລ ກົດແຊ ແລະ ກົດຕິດຕາມ ເປັນກຳລັງໃຈແກ່ບ່າວເຕີມແດ່ເດີ ຫຼືວ່າທີມງານຂອງບ່າວເຕີມ. ລາກ່ອນທຸກຄົນ ບາຍບາຍ.